ພີ້ເລີຍ ແນພີ້ເລີຍ ເອົາມາແລ້ວແນກຳມະການເລີຍ. ໂອເຄ ຢຸດໜ້ອຍໜຶ່ງ ມາຕໍ່ເລີຍ. ຄັນລືມຫັ້ນນະ ໝູນບັດເມືອກໍໄດ້ ເຮົາເຮັດ ເຮົາໃຫ້ແບບ ເຮົາຢາກໃຫ້ເຮົາເປັນຈຸດເດັ່ນຊື່ໆ. ສະບາຍດີ ຈັບມື ຈັບມືຊະ ແລ້ວບໍ່ຕ້ອງຖີບມືລົງແຮງປານນັ້ນ. ສະບາຍດີ ນ້ອງເອງຊື່ວ່າ ນາງ ກ້ອຍມາລາ ມີແສງພະຈັນ ປັດຈຸບັນກຳລັງສຶກສາຢູ່ທີ່ວິທະຍາໄລເຕັກນິກປ່າກະສັກ ສາຂາບໍລິຫານທຸລະກິດ ປີທີ 3. ຂອບໃຈບໍ່ໃຫ້ ບໍ່ຟ້າວ ບໍ່ຟ້າວ ເພາະວ່າກຳມະການຊິຖາມເດ້ ບໍ່ຟ້າວນົບມືເທື່ອ ມີແຕ່ວ່າຂໍຂອບໃຈຊີ້ແລ້ວກໍແລ້ວ. ຂອບໃຈ ແລ້ວກໍລາແລ້ວຊິ. ເອົາ ຖາມ ຖາມຫຍັງ? ຖາມຫຍັງກໍໄດ້ ຖາມມາໂລດ. ເປັນຫຍັງຈຶ່ງຢາກມາປະກວດນາງສາວນະຄອນຫຼວງ? ຍ້ອນຢາກສະແຫວງຫາ. ຂໍຂອບໃຈສຳລັບຄຳຖາມ. ບາຍ ຂໍຂອບໃຈສຳລັບຄຳຖາມ. ທີ່ນ້ອງມາປະກວດນາງສາວນະຄອນຫຼວງ ເພື່ອຢາກຫາປະສົບການໃໝ່ໆ ແລະ ຮຽນຮູ້ຫຼາຍໆສິ່ງຫຼາຍໆຢ່າງໃນວົງການບັນເທີງ. ຂໍຂອບໃຈ. ຈື່ໄວ້ເດີວ່າມື້ນັ້ນຫັ້ນນະ ມັນຊິມີກ້ອງກາງ ກ້ອງກາງມັນຊິຢູ່ຫຼັງໆສຸດ ຫຼັງໆສຸດ ແລ້ວກໍສູງໆກວ່າໝູ່. ເຮົາແນມກຳມະການແລ້ວປຶບ ເຮົາແນມກ້ອງກາງເລີຍ. ເຂົາຖ່າຍທອດສົດ ຫຼືບໍ່ກໍໄລຟ໌ສົດອີ່ຫຍັງຈັກຢ່າງນີ້ແຫຼະ ຢູ່ກ້ອງກາງ ບໍ່ຕ້ອງແບບ ບໍ່ຕ້ອງແນມຊ້າຍແນມຂວາ. ອ່ະ ຖາມຕໍ່. ຄືຖ້າຖາມຈັກຂໍ້? ປະມານສອງຫຼືສາມ. ແທ້ ບໍ່ແມ່ນວ່າເຮົາຖາມຄຳຖາມດຽວເລີຍ ກໍຈະກວງໄວ້ ອີ່ຫຍັງປະມານນີ້ນະ. ຄຳຂວັນຂອງນະຄອນຫຼວງແມ່ນຫຍັງ? ຖ້ານ້ອງໄດ້ເປັນນາງສາວນະຄອນຫຼວງ ນ້ອງຈະປະຕິບັດໂຕແນວໃດຕໍ່ສັງຄົມ? ຖ້ານ້ອງໄດ້ເປັນ ຂໍຂອບໃຈສຳລັບຄຳຖາມ. ຄັນລືມແລ້ວກໍແລ້ວ ຄັນລືມແລ້ວກໍບໍ່ຕ້ອງຂອບໃຈກໍໄດ້. ຄັນລືມແລ້ວກໍແລ້ວ. ຖ້ານ້ອງໄດ້ເປັນນາງສາວນະຄອນຫຼວງປີ 2019 ນ້ອງຈະປະຕິບັດຕາມກົດລະບຽບທີ່ກອງປະກວດໄດ້ວາງອອກໃຫ້ ແລະ ເຜີຍແຜ່ວັດທະນະທຳຄວາມເປັນລາວໃນແບບຂອງນ້ອງ. ສັ້ນແທ້ວະ. ເອົ້າ ສັ້ນໆໄດ້ໃຈຄວາມ. ບໍ່ ແບບຄັນມັນສັ້ນຫຼາຍມັນກໍບໍ່ອີ່ຫຍັງໄດ໋ ແຕ່ວ່າກໍເອົາ ດີກວ່າຕື່ນເຕັ້ນແຮງຫັ້ນແຫຼະ. ແມ່ນໆ ເພາະວ່າແບບ ເຮົາຂຶ້ນເວທີແລ້ວຕື່ນເຕັ້ນແຮງແບບ ແລ້ວກໍລະຫວ່າງເຂົາຖາມຂໍ້ໜຶ່ງເດີ ນ້ອງຄິດວ່ານ້ອງແບບມີອີ່ຫຍັງເດັ່ນກວ່າຄົນອື່ນທີ່ວ່າຈະໃຫ້ຄະນະກຳມະການເລືອກ? ມີໄດ໋. ຄວາມເປັນຕົວຂອງຕົວເອງ. ເດີ ຄິດໄວ້ເດີ ປະມານນີ້. ຕອບແຄ່ນີ້ ເລີຍ. ຕອບຍາວໆ ຫັ້ນ. ເອົາ ກໍຫຼາຍໆຄົນເວົ້າ ເຮົາກໍຈະຊິໄດ້ແຊປະສົບການ. ເອົາໄປ ໄປ. ຈັ່ງໃດກໍອີ່ຫຍັງເກົ່າ. ແມ່ນ ເຈົ້າ ເຊີນນ້ອງພັກຜ່ອນ ເຂົາຕ້ອງຊິເວົ້າປະມານນີ້. ແລ້ວນົບບັດນີ້ນະ ຂໍຂອບໃຈນົບ. ໂອເຄ ໝູນບາດໜຶ່ງແລ້ວກໍເມືອ. ເຮົາຄືຊິລອຍເລີຍນະ. ອ້າວ ໄປ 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 ໄປແມ່ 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 ໄປ ປ້າ ເຮົາ 3 ນາທີພຸ້ນນະ. ເປັນນາງມືທຳອິດ ມືທຳອິດ. ມີແຕ່ວ່າເວລາເຮົາຕອບຄຳຖາມ ແລ້ວພະຍາຍາມບໍ່ຕ້ອງເວົ້າໄວ. ເຮົາຄ່ອຍເວົ້າແລ້ວແບບສະໝອງເຮົາມັນຊິໄດ້ແບບຄິດ ແລ້ວກໍລຽງຄຳເວົ້າໄປນຳ. ມາເລີຍ ມາເລີຍ ເບີຕໍ່ໄປ. ອອກມາແລ້ວແນມກຳມະການເລີຍເດີ ແນມແຕ່ຢູ່ພຸ້ນແຫຼະມານະ. ໜ້ອຍໜຶ່ງ ມາເລີຍ. ເພິ່ນດົມສິດ ເພິ່ນຊິເຮັດຈັ່ງຊີ້ບໍ່ໄດ້ເດ້. ຊຸບເປີໂມເດລຕະຫຼອດເລີຍ. ສະບາຍດີ ນ້ອງເອງມີຊື່ວ່າ ນິຕາ ສົງຄາມ ຊື່ຫຼິ້ນຊື່ຕາ ອາຍຸ 18 ປີ ປັດຈຸບັນກຳລັງສຶກສາຢູ່ທີ່ໂຮງຮຽນ ມສ ວຽງຈັນ ຊັ້ນ ມ.7 ພອນສະຫວັນພິເສດຂອງນ້ອງແມ່ນ ພິທີກອນ, ຟ້ອນ, ຖ່າຍແບບ ແລະ ເດີນແບບ. ບາງເທື່ອເຂົາເຈົ້າກໍໃຫ້ເວົ້າ ບາງເທື່ອເຂົາກໍໃຫ້ເວົ້າ ເປັນເບີດ. ຖາມແມ? ເຈົ້າຄອງນະຄອນຫຼວງວຽງຈັນຄົນລ່າສຸດແມ່ນທ່ານໃດ? ຂໍຂອບໃຈສຳລັບຄຳຖາມ. ເຈົ້າຄອງນະຄອນຫຼວງວຽງຈັນ ລືມແລ້ວ. ສິນລະວົງ ຄຸນໄພທູນ. ສິນລະວົງ ຄຸນໄພທູນ. ຄຸນໄພ ຄຸນໄພທູນ. ພະຍາຄຸນໄພທູນ. ເອົາໃໝ່. ເຮີ້ຍ ອັນນີ້ ຄອນຫຼວງວຽງຈັນມີທັງໝົດຈັກຕົວເມືອງ? ມີເມືອງໃດແດ່? ເຊັດເປັນທີ່ ເອົາ ແຕ່ອັນນີ້ກໍງ່າຍ ຖາມເຜື່ອໄວ້ເດ້. ເມືອງຈັນທະບູລີ, ເມືອງສີໂຄດຕະບອງ, ໄຊທານີ, ເມືອງສີສັດຕະນາກ, ເມືອງໄຊເສດຖາ, ເມືອງປາກງື່ມ, ເມືອງຈັນທະບູລີ. ພໍແລ້ວ. ເອົາ ເມືອງສັງທອງ. ເມືອງສັງທອງແມ່ນເຫຼືອ? ເອີ ເມືອງສັງທອງແມ່ນເຫຼືອ? ແມ່ນ ອ່ານເບິ່ງຢູ່ນີ້. ເມືອງສັງທອງ. ຫາດຊາຍຟອງ. ຫາດຊາຍຟອງ. ເບິດແລ້ວ. ຂໍຂອບໃຈ. ຫ້າເມືອງໃນກໍຈັນທະບູລີ, ໄຊເສດຖາ, ສີໂຄດ, ສີນາກ, ຫາດຊາຍຟອງ. ສີ່ເມືອງນອກກໍຈະເປັນນາຊາຍທອງ, ໄຊທານີ, ສັງທອງ, ປາກງື່ມ. ເມືອງສັງທອງແມ່ນເມືອງໜຶ່ງຢູ່ໃນນະຄອນຫຼວງເດ້ ມັນໄປເບື້ອງນັ້ນຊື່ໆ ໄປເບື້ອງນີ້ກໍໃສ່ປາກງື່ມ ໄປເບື້ອງນັ້ນກໍໄຊທານີ ໄປເບື້ອງພຸ້ນກໍນາຊາຍທອງ ນີ້ນະ ເມືອງນອກ. ນອກເລີຍສັງທອງ. ເອີ ນອກກໍມີສັງທອງ, ນາຊາຍທອງ, ປາກງື່ມ ແລ້ວກໍໄຊທານີ ສີ່ເມືອງນອກເດ້. ໄຊທານີມັນໂຄ້ງໄປຫາວຽງຈັນຫັ້ນເດ້. ໄຊທານີ ສັງທອງ ປາກງື່ມ ນາຊາຍທອງ. ໂອ້ ຄັນແມ່ນກໍຍາວເຕີບອີ່ຫຼີ ມາວຽງຈັນ ຂົວມິດຕະພາບກໍໄວ້ຂອງດຽວ. ຍາວ. ປະຕູໄຊ ໄຫວ້ພະທາດຫຼວງມິ່ງຂວັນ. ຖ້າຫາກວ່ານ້ອງບໍ່ໄດ້ຕຳແໜ່ງນາງສາວນະຄອນຫຼວງໃນປີນີ້ ນ້ອງຊິແບບວ່າໄປຕໍ່ຈັ່ງໃດຫັ້ນນະ? ຄວາມໝາຍສຳລັບນ້ອງເອງ ການທີ່ມານາງສາວນະຄອນຫຼວງ ຖ້ານ້ອງບໍ່ໄດ້ກໍເປັນ ນ້ອງກໍບໍ່ເສຍໃຈເນາະ ເພາະວ່າກໍເປັນປະສົບການອັນໜຶ່ງທີ່ເຮັດໃຫ້ນ້ອງຮູ້ສຶກວ່າມີຄວາມໝັ້ນໃຈຫຼາຍຂຶ້ນ ໄດ້ພົບປະຫຼາຍຄົນຂຶ້ນ ແລ້ວກໍໄດ້ຮຽນຮູ້ຫຼາຍໆສິ່ງຫຼາຍໆຢ່າງ. ຂໍຂອບໃຈ. ເຊີນພັກຜ່ອນໄດ້. ໄປ ຈະເປັນຄົນຕໍ່ໄປ. ເຕັ້ນ. ຕື່ນເຕັ້ນ 10 ນາທີ. ບໍ່ຄ່ະ ຍັງໃນກ້ອງຊິຕາຍ. ຍັງສຽງເພງອີກ. ກໍເພງກໍຊິບໍ່ຫຼາຍມາ ເອົາມາເລີຍ. ເອະ ຫຼາຍຢູ່ເດ ຄວາມມ່ວນຂອງແຕ່ລະແຂວງ ຄວາມທີ່ ໂອ້ ເຮົາບໍ່ໄດ້ເປັນຕົວແທນຂອງແຕ່ລະແຂວງ ພວກເຮົາບໍ່ໄດ້. ຮະ? ອ້າວ ນະຄອນຫຼວງແມ່ນຫວາ? ປ້າ ສັນຍາພິລຶກຊັ້ນ. ສະບາຍດີ ນ້ອງມີຊື່ວ່າ ແມ່ຍິງ ພານຸວົງ ອາຍຸ 16 ປີ ປັດຈຸບັນກຳລັງສຶກສາຢູ່ໂຮງຮຽນມັດທະຍົມສຶກສາສົມບູນ ມສ ວຽງຈັນ. ມາລະ ຄວາມສາມາດພິເສດ. ຄວາມສາມາດພິເສດ. ຄວາມສາມາດພິເສດແມ່ນສາມາດຟ້ອນໄດ້ ແລະ ກໍຮ້ອງເພງໄດ້. ຖາມຄຳຖາມ ຖາມວ່າ Q&A. ຮະ? Q&A. ນ້ອງຄິດວ່າຈັ່ງໃດເນາະ? ຄວາມງາມຂອງແມ່ຍິງລາວສະແດງອອກຢູ່ບ່ອນໃດ? ໂດຍ ຂອບໃຈສຳລັບຄຳຖາມ. ຄວາມງາມຂອງແມ່ຍິງລາວສະແດງອອກກ່ອນທີ່ມີມາລະຍາດການວາງໂຕ, ຄວາມສະແດງອອກທາງດ້ານຄວາມສາມາດ. ເກົາຜົມ ການຮຸ່ງສີນຳ ຄືອັນນັ້ນ ຄືຍິງລາວໃສ່ສີ ສີໄໝພຽງແຕ່ເຂົ້າວັດ. ນ້ອງຄິດວ່າຈະເຜີຍແຜ່ວັດທະນະທຳໃນດ້ານໃດ ເພື່ອໃຫ້ຕ່າງຊາດໄດ້ຮັບຮູ້ຄວາມເປັນເອກະລັກຂອງປະເທດລາວ? ສຳລັບນ້ອງເອງຈະເຜີຍແຜ່ທາງດ້ານວັດທະນະທຳຂອງລາວ ເຊັ່ນ ສິ້ນ, ແພປ່ຽງ, ຊຸດໄໝຕ່າງໆ. ອັນນັ້ນມັນເປັນວັດທະນະທຳຫວາ? ການລະຫຼິ້ນຕິບໍ? ວັດທະນະທຳ ຮີດຄອງປະເພນີຂອງລາວ. ການລະຫຼິ້ນເປັນລາວ. ສູ່ຂວັນ ຊ່ວງເຮືອ ທາດຫຼວງ ຮີດຄອງປະເພນີ ປີໃໝ່ລາວ ບຸນສົງການ ຮີດ 12 ຄອງ 14. ເຮືອນສາມນ້ຳສີ່ຂອງແມ່ຍິງລາວມີຫຍັງ? ເຮືອນສາມນ້ຳສີ່ ເຮືອນຄົວ ຫ້ອງນອນ ແມ່ນບໍ່? ນ້ຳສີ່ ນ້ຳສາມ ນ້ຳ ເອົາ ເຮືອນສາມນ້ຳສີ່ ມີໃດ ເຮືອນສາມນ້ຳສີ່ຂອງແມ່ຍິງລາວ. ເຮືອນຄົວ ຜົມ ເຮືອນຜົມ ມັດຜົມດີໆ. ຕ້ອງໃຫ້ເກົາຜົມອັນນີ້. ເຮືອນຄົວ ເຮືອນ 15 ໝື່ນກາຍນະ. ມີ ດຽວຈະ ນ້ຳສີ່ກໍຊິມີນ້ຳໃຈອີກ ນ້ຳກິນ ນ້ຳໃຊ້ອີກເນາະ ສີ່ຢ່າງ. ໝວດນີ້ມັນເປັນຄຳຂອງ ເຊີດ ເຮືອນສາມ ນ້ຳສີ່ ຕອບ ຕອບບໍ່ໄດ້ກັນ ດຽວນ້ອງເຊີດກ່ອນ. ເຮືອນຫ້າ ດຽວໆໆ ເຮືອນຫ້າ ເຮືອນຫົກ ເຮືອນຫ້າ ເຮືອນຫົກ ເຮືອນນອນ ແຄບລົງມາ ເຮືອນນອນເດ້ ແຄບລົງກຸ່ມແລ້ວກໍ ເຮືອນຫົກ ເຮືອນນອນ ແລ້ວນ້ຳ ເຮືອນຄົວ ໃຈ ເຮືອນຫ້າ ເຮືອນຫົກ ເຮືອນນອນຫັ້ນແຫຼະ ມັນຢູ່ໃນເຮືອນຄົວແລ້ວ ເຮືອນສາມ ເຮືອນຫ້າ ເຮືອນຫ້າ ເຮືອນຫ້າກະໂຕເຮົາໄງ. ຕົວທີສອງແມ່ນເຮືອນໄຟ ເຮືອນໄຟ ເຮືອນຄົວ ໂອ້ ເຮືອນໄຟ ເຮືອນໄຟ ເຮືອນທີສາມແມ່ນເຮືອນນອນ ນ້ຳສີ່ແມ່ນນ້ຳໜຶ່ງ ແມ່ນນ້ຳກິນ ນ້ຳສອງນ້ຳໃຊ້ ນ້ຳສາມນ້ຳເຕົ້າປູນ ນ້ຳເຕົ້າ ນ້ຳເຕົ້າປູນ ມີໄວ້ຮ່ຳແຮ່ຂັນໝາກ ຂັນໝາກ ສະໄໝແຕ່ກີ້ເດ້ ນ້ຳທີສີ່ ນ້ຳໃຈ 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 ຈື່ບໍ່? ແຄບອອກ ແຄບອອກ ມີເຮືອນຫ້າ ເຮືອນ ໄຟ ເຮືອນໄຟ ເຮືອນໄຟ ແລ້ວ ເຮືອນນອນ ເຮືອນນອນ ເຮືອນຫົກ ບໍ່ ໝົດແລ້ວ ມັນມີແຕ່ສາມ ນ້ຳກິນ ເຮືອນຫ້າ ມັນຢູ່ໃນເຮືອນຫົກ ອັນນີ້ເຮືອນຫົກ ນ້ຳໃຈ ນ້ຳກິນ ນ້ຳໃຊ້ ນ້ຳເຕົ້າປູນ ນ້ຳໃຈ. ຖ້ານ້ອງໄດ້ເປັນນາງສັງຂານນະຄອນຫຼວງປີ 2019 ນ້ອງຈະມີສ່ວນຊ່ວຍເຫຼືອສັງຄົມແນວໃດ? ກໍຄືນ້ອງຈະເຜີຍແຜ່ວັດທະນະທຳຂອງປະເພນີ ມີສ່ວນຊ່ວຍ ມີສ່ວນໃນການຊ່ວຍເຫຼືອສັງຄົມ ກ່ຽວກັບກູ້ໄພໃນປັດຈຸບັນນີ້ ກູ້ໄພ ຊ່ວຍເຫຼືອຄົນທຸກຍາກ ແບບວ່າທຳບໍລິຈາກໄປຊ່ວຍເຫຼືອຄົນທຸກຍາກບໍ ອີ່ຫຍັງຈັ່ງຊີ້ ຫຼືວ່າລົນນະລົງ ກິດຈະກຳ ຫຼືວ່າຢູ່ເຂດນອກ ຊັ້ນກໍຊ່ວຍເຫຼືອຄົນທຸກຍາກ. ຊ່ວຍຈັ່ງໃດອີກແດ່? ຄວາມໝາຍຄືແບບວ່າ ເອົາເຂົ້າຂອງເຄື່ອງໃຊ້ໄປບໍລິຈາກ ກິດຈະກຳກັບອັນທີມງານ ແບບ ຫາຄຳວ່າທຸກຄົນ ແບບວ່າຈະໄປຊ່ອຍເດັກນ້ອຍຕ່າງແຂວງ ເອົາປຶ້ມເອົາເຄື່ອງຮຽນ ອາດຈະແບບ ຖືວ່າຈະ ເປັນທຶນການສຶກສາໃຫ້ແກ່ ຊ່ວຍລະດົມທຶນໄປຊ່ວຍວ່າຜູ້ດ້ອຍໂອກາດທີ່ຢູ່ເຂດນອກ ຊິໄດ້ ແມ່ນ ເວົ້າແລ້ວບໍ່ເຮັດບໍ່ໄດ້ເລີຍ ເວົ້າໄປກ່ອນ ເວົ້າໄປກ່ອນ ໃຫ້ໄດ້ເປັນກ່ອນ. ນະ ຕອນນີ້ໃຫ້ໄດ້ເປັນກ່ອນເນາະ ເວົ້າໄປກ່ອນ. ມີເວລາອີກ 10 ປາຍນາທີ ຖາມອີກບໍ່? ຖາມອີກບໍ່? ຂົວມິດຕະພາບມີຈັກແຫ່ງ? ໂອ້ຍ ງ່າຍໆ ເຮົາ ເວົ້າມາ ເວົ້າມາ. ສະຫວັນນະເຂດມີບໍ່? ສະຫວັນນະເຂດ ມຸກດາຫານ ມີຈັກແຫ່ງ? ແຫ່ງໃດ? ສາມແຫ່ງຫວາ? ເດ ຜິດແລ້ວ ຫ້າແຫ່ງ ຫ້າ ມີຫ້າ ລາວໄທ ວຽງຈັນ ແລ້ວກະລາວ ໜອງຄາຍ ມີແຕ່ໜອງຄາຍ ສະຫວັນນະເຂດ ມຸກດາຫານ ຄຳມ່ວນ ນະຄອນພະນົມ ສະຫວັນນະເຂດ ແລ້ວຢູ່ໃສອີກ? ຢູ່ເໜືອອີກນະ ມີຢູ່ເໜືອກັບໃຕ້ນີ້ນະ. ເອົາ ອັນນັ້ນເດ ຊຽງຄານ ມີບໍ່? ເຂົາວ່າຂ້າມ ອີ່ຫຍັງເກາະ ບໍລິຄຳໄຊຫວາ? ຂົວຂ້າມນ້ຳຂອງ ຂົວຂ້າມແມ່ນ້ຳ ຄຳມ່ວນ ຄຳມ່ວນ ນະຄອນພະນົມ ສະຫວັນນະເຂດ ມຸກດາຫານ ແລ້ວອີກສອງແຫ່ງຢູ່ໃສຫວາ? ຊຽງຄານກັບອັນນີ້ເກາະ ເລີຍ ບໍ່ ຊຽງຄານກັບເລີຍ ໂອ້ຍ ໄປ ເຂົາໄປຊຽງຄານໄປທາງອັນສັງທອງນີ້ນະ ມີຂົວຫວາ? ເຂົາໄປທາງ ສັງ ມີກໍເມືອງສັງທອງ ເອີຍ ແມ່ນແລ້ວ ມັນມີຂົວໃດ ເມືອງສັງທອງແມ່ນແລ້ວ. ມີຂົວໃດ ຂົວ ຂົວຢູ່ລາວຕິ. ເພາະວ່າ ລາວຂຶ້ນໄປແຖວໄຊຍະຫັ້ນນະ ນ້ຳຂອງມັນຊິມາ ສັງທອງຫັ້ນນະ ເມືອງສັງທອງ ບ້ານ ອີ່ຫຍັງວະ ຂົວຂ້າມນ້ຳຂອງ ລາວໄທ. ເອົາ ເຂົາໄປຊຽງຄານ ເຂົາໄປຊຽງຄານຕະຫຼອດ ຂົວຢູ່ລາວ ແຫ່ງທີໜຶ່ງ ແຫ່ງທີໜຶ່ງບໍ່ຊົນກໍໄດ້ ຢູ່ນີ້ຢູ່ແລ້ວ ຢູ່ວຽງຈັນ ແຫ່ງທີສອງ ແຫ່ງທີສອງຫັ້ນແມ່ນສະຫວັນນະເຂດ ຄຳມ່ວນກັບສະຫວັນ ແຫ່ງທີສາມ ເດ ແຫ່ງທີສາມ ສະຫວັນ ຄຳມ່ວນ ແຫ່ງທີສີ່ເດ ພະມ້າ ແຫ່ງທີສີ່ ພະມ້າ ມຽນມາ ມຽນມາ ມຽນມາກັບ ຄັນມຽນມານີ້ມັນບໍ່ແມ່ນບໍ່ແກ້ວຫວາ? ລາວກັບມຽນມາ ມີຄຳຂວັນອານາຈັກລາວລ້ານຊ້າງແມ່ນ ທີຫ້າ ໂອ້ ບໍ່ຖາມຄືກັນນະຕິໂບ ທີຫ້າເດ. ຊຽງລາວ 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 ທ່າຂີ້ເຫຼັກ ທ່າຂີ້ເຫຼັກ ບໍ່ແມ່ນ ອັນນີ້ເຮົາເລກສີ່ ບໍ່ແມ່ນແຫ່ງທີສີ່ ການຕື່ມພາສາ ແຫ່ງທີຫ້າລາວມຽນມາເດີ ແຫ່ງທີສີ່ ຫ້ວຍ ບໍ່ແກ້ວກັບຊຽງຂອງ.